ເດືອນຈາກອາລີຟາມເນາະ. ສຳລັບທ່ານໃດຢາກໄດ້ຕູ້ຟັກໄຂ່ ຕິດຕໍ່ມາຫາເດີເຈົ້າເດີ. ອາລີຟາມກໍສົ່ງທຸກມື້ເຈົ້າ. ຕູ້ຟັກໄຂ່ຂອງອາລີຟາມແມ່ນອໍໂຕ້ໝົດເຄື່ອງເດີເຈົ້າເດີ. ພິກໄຂ່ ຕັດອຸນຫະພູມ ດູດອາກາດສ່ວນເກີນ ສ້າງຄວາມຊຸ່ມອັດຕະໂນມັດເຈົ້າເນາະ. ຄົບຊຸດເລີຍເຈົ້າເນາະ ເປັນຟັງຊັນເຕັມເຈົ້າເນາະ. ໂຕນີ້ເປັນເກດ A ເຕັມສະເປັກເຈົ້າເນາະ. ສຳລັບການຊື້ເຄື່ອງ ລູກຄ້າເບິ່ງນຳຕື່ມເຈົ້າເນາະ. ເຮົາຊື້ເຄື່ອງນີ້ມັນມີຫຼາກຫຼາຍເກດເຈົ້າເນາະ. ຍົກຕົວຢ່າງ ຖ້າຫາກເຮົາປ່ຽນພັດລົມເນັດດຽວເຈົ້າເນາະ ລາຄາມັນກໍຈະຕ່າງເຈົ້າ. ປ່ຽນຖັງພົ່ນໝອກມາເປັນຫົວຈຸ່ມ ມັນກໍຈະເປັນລາຄາຕ່າງທັນທີ. ສະນັ້ນເວລາຊື້ເຄື່ອງເບິ່ງຕື່ມແດ່. ສະນັ້ນເວລາຊື້ເຄື່ອງເນາະ ເພາະວ່າລາຄາມັນກ່ຽວກັບເຄື່ອງທີ່ເຮົາໃສ່ເຈົ້າ. ສຳລັບໄມ້ອັດເນາະ ໜາ 1.5 ເຊັນເດີ ຂອງອາລີຟາມເນາະ ຕິດແຜ່ນຟີມກັນນ້ຳເຈົ້າເນາະ ແລ້ວກໍມີແຜ່ນກັນຄວາມຮ້ອນ 5 ມິນຕິດນຳເຈົ້າ. ຮັກສາອຸນຫະພູມກັບຄວາມຊຸ່ມໄດ້ດີ ໂດຍສະເພາະລະດູໜາວເຈົ້າເນາະ ມັນຈະອຸ່ນ ເພາະວ່າໜ້າທີ່ຂອງມັນກໍຄືມັນສະທ້ອນອາກາດໄດ້ດີເຈົ້າເນາະ. ສະນັ້ນເວລາໃຊ້ກໍຄັກເນາະ. ຟັກອອກ ອາລີຟາມກໍໃຊ້ມາປະມານເກືອບ 10 ປີແລ້ວເຈົ້າເນາະ ປັດຈຸບັນນີ້ເຈົ້າເນາະ. ໃຊ້ຕູ້ຟັກໄຂ່ນີ້ ຄຸກຄີໃນວົງການໂຕນີ້ກໍລອງຜິດລອງຖືກສາລະພັດເຈົ້າເນາະ. ເບິ່ງຣີວິວຕື່ມ ຄ້າຍໆຄື 176 ເດີເຈົ້າເດີ. ຂອບໃຈທີ່ໃຊ້ບໍລິການ. ທ້າຍປີລະເລັ່ງເຕັມທີ່ເຈົ້າເນາະ. ສຳລັບລູກຄ້າທ່ານໃດຢາກໄດ້ກໍຕິດຕໍ່ມາຫາເດີ.